ໝ້ອງດຽວ ຈົບເລີຍ. ນ້ຳໃຊ້ ນ້ຳອາບ ນ້ຳກິນ ຢູ່ໃນໝ້ອງດຽວເລີຍ. ໂດຍ. ບໍ່ວ່າ ເຫັນວ່າກໍໄດ້. ໃຊ້ເບິ່ງ ໄປເບິ່ງກ່ອນໄປ ແລ້ວກໍເອົາຂຶ້ນມາໃຊ້ເຮືອນຫຼັງນີ້ແດ່ ຢູ່ໃນໝ້ອງດຽວເລີຍ. ໂດຍ. ພໍໃຊ້ຢູ່ບໍ່? ບໍ່. ບໍ່ພໍຊ້ຳ. ໂດຍ ບໍ່ພໍ. ກິນກໍຢູ່ໃນນີ້ບໍ່? ໂດຍ. ເອົາ ຫຸ້ຍ ພີ່ນ້ອງເອີຍ ບໍ່ ຖ້າວ່າຊິເຮັດໄວ້ໃຊ້ໄວ້ກິນຈັກເທື່ອ ກໍຄືບໍ່ເຮັດໃຫ້ມັນສູງໆແດ່ ທາງບໍ່ໂຕນເຮັດໂຕະ ເປັນຫຍັງ ຄືຊ່ອງຄັກແທ້ ຮະ ຍິ້ມເປີຍໆຢູ່ ໃສ່ອັນ ເອົາ ຜູ້ດີມື້ນີ້ເດີ ທາງລາວບ່າວຊິມາແຈ້ງຂ່າວດີ. ໂດຍ. ຂ່າວດີ ມີທັງຜູ້ໃຫຍ່ໃຈດີເພິ່ນ ມີທັງປ້າໃຫຍ່ໃຈດີຢູ່ຕ່າງປະເທດເດີ. ໂດຍ. ເພິ່ນໄດ້ເຫັນຊ່ອງ ເງິນເຕັມກະເປົາເລີຍເນາະ. ເຕັມປະສັງ ເງິນກໍເງິນເຈົ້າຫັ້ນແຫຼະ ອັນນະ. ວ້າຍ ເອົ້າ ຫຼາຍແທ້. ຈັບເອົາ ຈັກແລ້ວ ນັບເບິ່ງ. ລ້ານ ບໍ່ແມ່ນ 3 ລ້ານເອັດແມ່ນບໍ່? 3 ລ້ານເອັດ ກໍ 4 ລ້ານພຸ້ນແຫຼະ. ໃສ່ທາງແມ່ປ້າໃຫຍ່ໃຈດີເດີ. ໂດຍ. ເພິ່ນກໍເປັນຄົນລາວນີ້ແຫຼະ ເພິ່ນກໍຊົດຊ່ອຍເຈົ້າມາໃນຄັ້ງນີ້ ໃຫ້ເຈົ້າອວຍພອນອວຍໄຊໃຫ້ເພິ່ນນັ້ນລະເອີຍ. ໂດຍ. ເພິ່ນບໍ່ຂໍອອກຊື່ສຽງນາງນາມຢູ່ຕ່າງປະເທດພຸ້ນເດີ. ເອົາ ເວົ້າປານນີ້ແຫຼະ. ເດີ ທາງແມ່ປ້າໃຫຍ່ໃຈດີທີ່ ເອົາ ເຢັນຈ້ອຍໆເນາະພີ່ນ້ອງເນາະ. ເຢັນກໍຍັງວ່າຍັງມີແສງແດດນຳແດ່ເນາະ ກໍປະປົນກັນໄປ ກໍຖືວ່າໂອເຄແລ້ວລະພີ່ນ້ອງເອີຍເນາະ. ອາກາດຊ່ຳນີ້ລະ ເປັນຕາຢູ່ເນາະ. ໜາວກວ່ານີ້ກໍບໍ່ເປັນຕາຢູ່ອີກເດ້. ຮ້ອນກວ່ານີ້ກໍບໍ່ເປັນຕາຢູ່ ພໍດີຊ່ຳນີ້ເນາະ. ພໍແຮງແລ້ວ ລົມຊິພັດໄມ້ກະສັ່ນຕົກອີກແລ້ວບາດນີ້ ສັ່ນລຸຍໆຢູ່ພີ່ນ້ອງ. ເອົາ ທາງບ່າວຕູນໄດ້ນຳສະເໜີຄລິບເນາະ ມື້ນີ້ ແລະ ຄລິບນີ້ພີ່ນ້ອງ ພໍດີມີຂ່າວດີ ທາງບ່າວຕູນກໍໄດ້ຊິມາແຈ້ງທາງອີ່ຫຼ້າໄຊເນາະ ທາງນ້ອງໄຊເພິ່ນພີ່ນ້ອງເອີຍ. ຂ່າວດີຫຍັງວ່າຕິເນາະ ຫຼັງຈາກທີ່ທາງບ່າວຕູນເນາະ ໄດ້ນຳສະເໜີຄລິບນັ້ນໄປ ແລ້ວກະຫຼາຍໆຄົນທີ່ໄດ້ຖາມ ທີ່ວ່າຍັງບໍ່ພໍຄ່າສ້າງນັ້ນແຫຼະພີ່ນ້ອງ. ພໍດີມີທາງເອື້ອຍໃຫຍ່ໃຈດີເນາະ ຢູ່ຝັ່ງຕ່າງປະເທດພຸ້ນແຫຼະພີ່ນ້ອງ ໄດ້ເຫັນຄລິບກໍເລີຍ ທາງເອື້ອຍເພິ່ນກໍມີນ້ຳຈິດນ້ຳໃຈບີແບ່ງມາເນາະ ສົມທົບຊ່ອຍຄ່າສ້າງພີ່ນ້ອງເອີຍ 2 ລ້ານເນາະ ທີ່ວ່າມັນຍັງຂາດນັ້ນແຫຼະພີ່ນ້ອງ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ອີກແລ້ວເດີພີ່ນ້ອງ. ພົບເຈີກັນກັບບ່າວຕູນເນາະ ໃນຄລິບນີ້ ຊິເຂົ້າໄປແຈ້ງຂ່າວດີອີ່ຫຼ້າເພິ່ນກ່ອນ. ພໍດີທາງເອື້ອຍເພິ່ນຝາກມາສົມທົບຄ່າສ້າງ 200 ຫຼອນພີ່ນ້ອງເອີຍເນາະ. ພໍດີທາງບ່າວຕູນກໍເອົາເປັນເງິນກີບກໍໄດ້ຢູ່ 4 ລ້ານ 1 ແສນເນາະ. ພໍດີທາງບ່າວຕູນຊິເອົາແບ່ງຄ່າສ້າງ 2 ລ້ານພີ່ນ້ອງເອີຍ ຍັງເຫຼືອອີກ 2 ລ້ານ. ດຽວທາງບ່າວຕູນກະ ທາງເອື້ອຍເພິ່ນວ່າຢາກໃຫ້ຊື້ເຂົ້າຊື້ນ້ຳມາໃຫ້ເນາະ ແລ້ວກະແນວຢາກແນວກິນນີ້ແຫຼະ. ດຽວທາງບ່າວຕູນຊິຈັດແຈງມາໃຫ້ເນາະ ເອົາເປັນມື້ໃໝ່ ມື້ນີ້ນະກໍຄົງຊິບໍ່ທັນແລ້ວລະພີ່ນ້ອງ. ເອົາ ກ່ອນອື່ນຊິເຂົ້າໄປແຈ້ງຂ່າວດີອີ່ຫຼ້າເພິ່ນກ່ອນເນາະ. ຂອບຄຸນທາງເອື້ອຍໃຫຍ່ໃຈດີຫຼາຍໆ. ທາງເອື້ອຍເພິ່ນກໍເປັນຄົນລາວພີ່ນ້ອງ ກໍໄປເຮັດວຽກເຮັດງານຢູ່ຕ່າງປະເທດເນາະ. ກໍຂໍໃຫ້ທາງເອື້ອຍພ້ອມຄອບພ້ອມຄົວ ເພິ່ນບໍ່ຂໍອອກຊື່ສຽງລຽງນາມພີ່ນ້ອງເອີຍ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີເອື້ອຍເດີ. ປາດຖະໜາສິ່ງໃດ ຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາ ບໍ່ວ່າຊິເຮັດທຸລະກິດການງານແນວໃດ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານນັ້ນໆ ຕະຫຼອດປີ ແລະ ຕະຫຼອດໄປ. ເອື້ອຍໃຫ້ມາສ່ຳໃດ ຂໍໃຫ້ກັບຄືນໄປຫາສູ່ທາງຄອບຄົວຂອງເອື້ອຍ ຮ້ອຍເທົ່າພັນເທົ່າເດີເດີ. ບໍ່ວ່າຊິຂຶ້ນເໜືອລ່ອງໃຕ້ເນາະ ໄປໃສມາໃສກໍຂໍໃຫ້ມີແຕ່ຄົນຮັກຄົນແພງ. ສິ່ງທີ່ສຳຄັນກໍຂໍໃຫ້ອາຍຸໝັ້ນຂວັນຍືນເນາະ ຢູ່ນຳນ້ອງນຳນຸ່ງນຳລູກນຳຫຼານໄປນານໆເດີເດີ. ສາທຸ. ໄປ ດຽວທາງບ່າວຕູນຊິເຂົ້າໄປຫາທາງອີ່ຫຼ້າເພິ່ນກ່ອນເນາະ. ໂຕ ເຢັນແທ້ໆ ພີ່ນ້ອງ. ດຽວບ່າວຕູນຊິຖາມເບິ່ງອີ່ຫຼ້າເພິ່ນວ່າມີຜ້າບັດບໍ່ເນາະ ມາປົກໄວ້ນີ້ພີ່ນ້ອງ. ນີ້ແຫຼະ ພາກັນເຮັດກັບອີ່ຫຼ້າເພິ່ນມື້ວານນີ້ ເອົາດິນມາລຽງໄວ້ ແລ້ວກະດີພີ່ນ້ອງເອີຍ ເພາະວ່າມັນຈັ່ງຊິບໍ່ໄຫຼບໍ່ເຮ່ຍໄປທາງໃດຫັ້ນນະເນາະ. ເອົາຂັ້ນໄວ້ຊີ້ແຫຼະ ສ້າງເພິ່ນໄດ້ເຮັດ. ເອົາ ກະຖືວ່າຂ່າວດີເນາະ ມາແຈ້ງອີ່ຫຼ້າເພິ່ນຮອບຄ່ຳໆ ວ່າຊັ້ນຊະ. ຄົບແລ້ວເດີພີ່ນ້ອງເດີ ຄ່າສ້າງເນາະ ຄົບແລ້ວ ໄດ້ຄົບເປັນທີ່ຮຽບຮ້ອຍເນາະ. ເອົາ ດີອົກດີໃຈນຳຫຼາຍໆ ຢູ່ໃນລາຄາ 10 ລ້ານວ່າຊັ້ນ. ໃສເດ້ບາດນີ້ ທາງອີ່ຫຼ້າເພິ່ນໄປທາງໃດລະບາດນີ້? ເລີກຮ່ຳເລີກຮຽນແລ້ວບໍ່ພີ່ນ້ອງ? ໃສເອີຍ ໄປທາງໃດເອີຍ? ຮະ ງຽບກິບບາດນີ້ ເຫັນແຕ່ເຮືອນ. ໃຜຢູ່ເຮືອນນີ້? ເອົ້າ ພີ້ບໍ່ຊັ້ນ? ແມ່ນຫຍັງເດ້ບາດນີ້? ນ້ຳຫຍັງ? ລ້າງຖ້ວຍ ລ້າງຖ້ວຍ. ອຸ້ຍ ນັກຮຽນດີ ມີສີແກ້ຊາດຢູ່ແລ້ວອັນນີ້ ນັກຮຽນສະຫຼາດ ພາຊາດຈະເລີນ. ຈະເລີນດອກຂ້ອຍຊາດນີ້. ໂອ້ຍ ໄປໃສຊິບໍ່ຈະເລີນນະ? ກໍລະ ເອົາ ນີ້ໃໝ່ແດ່. ເຢັນຈ້ອຍ ໆ. ໂອ້ ຄືນນີ້ຂ້ອຍໄປຊ້ອນປາ ໂຄດໜາວ. ໜາວ ໜາວແຕ່ໄດ້ປາຫຼາຍ. ຢ່າເວົ້າເດີ ຄຳໜຶ່ງທີ່ບ່າວຊິບອກ. ໂດຍ. ຟັງແລ້ວມັນບໍ່ລື່ນຫູເດີ. ໂດຍ. ຢ່າເວົ້າຄຳວ່າໂຄດເດີ. ໂດຍ. ໂຄດໜາວ ຢ່າເວົ້າເດີ. ມັນຟັງບໍ່ສຸພາບ. ໂດຍ. ຟັງແລ້ວມັນບໍ່ມ່ວນ. ໂດຍ. ມັນບໍ່ລື່ນຫູເດີ. ໂດຍ. ໂອເຄ ຈື່ໄວ້ ຊິເວົ້າກັບໃຜກໍຢ່າເດີ. ໂດຍ. ມັນເວົ້າບໍ່ມ່ວນ. ຫຍັງນີ້ ພາກັນເຮັດກິນຫຍັງຊະນີ້? ຂົ້ວປາ. ຮະ? ຂົ້ວປາ. ຂົ້ວປາ. ໂດຍ. ໂອ້ຍ ຢູ່ໃສດຽວນີ້ ເບິດແລ້ວບໍ່? ໝົດແລ້ວ. ວ່າຊິມາກິນນຳຢູ່. ຫາກໍໝົດມື້ກີ້ນີ້. ຫາກໍເບິດມື້ກີ້ນີ້. ໂດຍ. ບໍ່ວ່າ ເຫັນວ່າກໍໄດ້ ແມ່ຕູ້ກິນ. ຮະ? ແມ່ຕູ້ກິນນຳແດ່. ເຈົ້າໄປຊ້ອນບໍ່ມື້ຄືນນີ້ນະ? ໂດຍ. ໄປຊ້ອນກັບໃຜລະ? ຊ້ອນກັບສາວມອນ. ຊ້ອນກັບສາວມອນ? ຊ້ອນສອງຄົນ ໜາວໆນີ້ ກິນຈັກຕາຍ. ມັນເຢັນ. ແມ່ນ. ໂອ້ ກໍແນວມັນແຫຼະເອີຍເນາະ ອາກາດແນວນີ້ ເບິ່ງນຶກວ່າຂະໜາດກາງເວັນກໍຍັງເຢັນຈ້ອຍໆ. ກາງເວັນຍັງໄຄໆ ຕອນກາງຄືນນະ. ຮະ? ບັດຖືກນ້ຳນະ ໂອ້ ກະໂຕຂ້ອຍປຽກໝົດ ບັດໜາວ. ໜາວຊັ້ນກໍຍັງຊິລົງຢູ່ ເຈົ້າກໍໄດ້. ລົງ ບໍ່ຕາຍບໍ່ເມືອ. ບໍ່ລົງກໍບໍ່ມີອາຫານກິນໄດ໋. ໄດ້ຢູ່ບໍ່? ໄດ້. ໄດ້ຢູ່. ໄດ້ຫຼາຍ. ໄລຟ໌ສົດຈົນແທບບໍ່ໄດ້ແລ້ວ ຄືນນີ້ໂຄດໜາວແຮງ. ໜາວແຮງ. ຖ່າຍກໍບໍ່ໄດ້. ຂ້ອຍເມື່ອນັ້ນລະ. ຂ້ອຍບອກໃຫ້ພໍ່ນີ້ ເຮັດເດີ ຊິກິນແບບໃດ ເພິ່ນວ່າກິນມື້ວານ ເພິ່ນວ່າຖ້າຕອນ ຖ້ານັ້ນກ່ອນ ຖ້າມັນ ຖ້າເຊົ້າກ່ອນຈຶ່ງກິນ. ເວລານັ້ນ ຖ້າຕອນເຊົ້າກ່ອນ. ໂດຍ. ຈັ່ງກິນ. ໂດຍ. ໄດ້ປາຫຍັງ ພວກປາຊິວ ປາຂາວນ້ອຍນີ້ບໍ່? ໂດຍ. ກຸ້ງເດ້ ໄດ້ຢູ່ບໍ່ລະ? ໄດ້. ໄດ້ຢູ່. ໂດຍ. ໄດ້ຫຼາຍເຕີບບໍ່? ໄດ້ ບໍ່ໄດ້ຫຼາຍປານໃດ. ພໍໄດ້ກິນ. ໂດຍ. ໄປຊ້ອນຢູ່ໝ່ອງໃດນະ ໝ່ອງທີ່ເຈົ້າຊວນລາວບ່າວໄປນະ? ແມ່ນ. ຫຍັບຂຶ້ນເທິງຫັ້ນນະ? ໝ່ອງເກົ່າໝ່ອງເດີມນັ້ນແຫຼະ. ແຕ່ວ່າຕ້ອງຂຶ້ນເທິງອີກ. ບໍ່ ບໍ່ໄດ້ຂຶ້ນເທິງ. ໂອ້ ໃສ່ໄດ້ຫຼາຍໂພດ. ຖ້ວຍສອງບ່ວງ ສອງໃບໜຶ່ງກະເວາະ. ບໍ່ເປັນຫຍັງ ເຮົາໃສ່ນ້ຳຫຼາຍ. ໃສ່ນ້ຳຫຼາຍຢູ່. ເຢັນແທ້ໆ ມື້ນີ້ກໍໄດ້ພີ່ນ້ອງ. ໂອ້ຍ ເຢັນອີ່ຫຼີອໍ. ເບິ່ງ ຊິໄປເອົາອີກຢູ່ເຮືອນ ບາງເທື່ອມີ ໄປຫາຊອກກ່ອນ. ໄປເອົາມາລ້າງໃຫ້ເບິດໂລດແຫຼະ. ເອົາ ນີ້ກະພໍດີແລ້ວບາດນີ້ພີ່ນ້ອງເນາະ. ຄ່າສ້າງກໍຄົບ ພວກທໍ່ພວກຫຍັງນີ້ກໍມາຄົບໄປແລ້ວເນາະ. ທໍ່ຫ້ອງນ້ຳນີ້ກໍເປັນຫົກທ່ອນ ລ້າງໃຫ້ມັນເບິດ. ແຕ່ວ່າຕົວນີ້ນະເປັນທາງລຸງໜວດເອົາມາ ຊິໃຫຍ່ຊິໜາ ຊິແຕກຕ່າງກັນກັບທາງພາກລັດເພິ່ນຊ່ອຍເນາະ. ທາງພາກລັດເພິ່ນຊ່ອຍນີ້ຊິເປັນແບບຊີ້ ປະມານນີ້ພີ່ນ້ອງ ຊິບາງແດ່ໜ້ອຍໜຶ່ງເນາະ. ສ່ຳນີ້ກໍໂອເຄແລ້ວລະພີ່ນ້ອງເນາະ. ແຕ່ວ່າເຮັດຂາຍເຮັດແໜ້ນໜາຄືທາງຮ້ານເພິ່ນເຮັດນີ້ກໍ ໂອ້ຍ ບໍ່ວ່າແລ້ວນະ ຂາດທຶນຕົວນະ. ເພື່ອເພິ່ນຊິເຮັດມາສ່ຳນີ້ກໍ ໂອ້ຍ ສາທຸແລ້ວລະພີ່ນ້ອງເນາະ. ນີ້ກໍ ນີ້ເປັນຂອງເອກະຊົນວ່າຊັ້ນຊະ ຖ້າວ່າເປັນໂຮງໝໍກໍໄດ້ ຕົວນີ້ແຫຼະໜາ ຊິເປັນລະບົບແບບກັ່ນກອງ ເນາະ ແບບດຽວກັນກັບຢູ່ທາງບ້ານແຫຼະພີ່ນ້ອງ ແບບດຽວກັນກັບຢູ່ທາງບ້ານເຮັດ. ເອີຍ ອຸ້ມຄັກໆໄດ໋ ເບິ່ງມັນນັ້ນເດີ. ໂດຍ. ເບິ່ງມັນຫຼຸດມືແຕກໄດ໋ນັ້ນ. ເປັນໄດ໋ທາງອັນອີ່ຫຼ້າໄວ ໄດ້ໂທມາຢູ່ບໍ່? ໂດຍ. ໂທມາຢູ່. ໂດຍ. ເປັນຈັ່ງໃດແດ່ ໄດ້ເມືອຮອດບ້ານຮອດຊ່ອງ? ພຸ້ນນະ ເພິ່ນແຫຼະ. ຮະ ໄດ້ໄປຮຽນຢູ່ບໍ່? ຄືຊິໄປດອກ. ເພາະວ່າທາງອັນພໍ່ລຸງເພິ່ນກໍຄືວ່າແຫຼະພີ່ນ້ອງເອີຍ ບໍ່ສຳບາຍເນາະ. ມາກໍຄືເຫັນນັ້ນແຫຼະ ວ່າຊິມາເຮັດວຽກເຮັດງານ ແລ້ວຮ່າງກາຍບໍ່ພ້ອມ ກໍເລີຍຈຳເປັນຕ້ອງໄດ້ເມືອ. ໂອເຄຢູ່ລະວ່າ ອັນລຸງເຈົ້າກໍໄດ້? ໂດຍ. ອັນຜູ້ທີ່ວ່າອັນເກີດອຸບັດຕິເຫດຖືກລົດຊົນເດ້ຊະ? ໂອເຄ. ດີຂຶ້ນລະບໍ່? ໂດຍ. ໄຄຢູ່ຊັ້ນ. ປະຕູນກໍຕົກໃຈເບິດ. ມື້ວານນີ້ກໍພີ່ນ້ອງເອີຍ ກຳລັງຂັນອັນດິນຊາຍໄວ້ຢູ່ ເພາະວ່າລົດອັນເພິ່ນແກ່ສັງບຸ ລົດ ແກ່ໄມ້ ພວກແກ່ພວກມັນພວກໄມ້ນັ້ນເນາະ ແກ່ໄມ້. ເລີຍເຮືອນນ້ອງໄຊໄປໜ້ອຍໜຶ່ງ ໃສ່ໝ່ອງນີ້ເດ້ ແຕກ ຢາງແຕກບາດນີ້ ບຶ້ມ ຕອນວ່າຊິຂຶ້ນລົດກໍແຕກຢູ່ພຸ້ນອີກເດ້. ແຕກອີກບໍ່? ໂດຍ. ມື້ວານນີ້ເດ້ ແມ່ນ ສອງເທື່ອເດ້. ປາດໂທ້ ບໍ່ ບັນທຸກຫຼາຍໂພດລະບ່າວວ່າ. ໃຜ? ບັນທຸກໜັກໂພດວ່າ. ໂດຍ. ຢາງລົດແຕກບາດນີ້ ຮຽບຮ້ອຍ ມື້ວານນີ້ ແຕກຄົບ ຄວັນກຸ້ມໂລດມື້ວານນີ້ເນາະ. ແມ່ນ ຍັງດີແຕ່ວ່າມັນບໍ່ມີລົດຫຼາຍຫັ້ນນະພີ່ນ້ອງ. ຄັນມີລົດຈັກໃກ້ພຸ້ນ ໂອ້ ແມ່ນ ຮ້ອງຕຸຍໂລດ. ໂອ້ຍ ເສຍຫຼັກນັ້ນພໍແຮງຫັ້ນນະ ຮຽບຮ້ອຍໂລດ ໂດຍ ຕອນນັ້ນນະ. ຍັງດີແຕ່ວ່າຂາເພິ່ນໄປແລ້ວມັນບໍ່ມີລົດຫຼາຍ ແລ້ວບໍ່ມີລົດສວນມາ ມັນກໍເລີຍ ເພິ່ນບັງຄັບພວງມາໄລຢູ່. ຖືວ່າເກັ່ງມືອາຊີບເຕີບໄດ໋. ໂດຍ ແລ້ວກະພໍເພິ່ນບັງຄັບຢູ່ແລ້ວເພິ່ນຈອດແລ້ວ ຈັ່ງວ່າຄ່ອຍມີລົດມີຫຍັງມາຫັ້ນນະພີ່ນ້ອງ. ໂອ້ ອັນຕະລາຍແຮງ. ຄືເຈົ້າກໍເຊັ່ນດຽວກັນເດີ ຂ້າມລົດ ໂດຍ ຂ້າມລາງ ຂັບລົດຂັບລາງຫັ້ນນະ ອັນຕະລາຍ ໂດຍ ແທ້ໆ ນັ້ນກໍໄດ້. ຫຼືໃຫ້ມັນອາບນ້ຳຫຼາຍໆ ໃຫ້ມັນອາບນ້ຳຫຼາຍໆ. ໜາວໆນີ້ອາບນ້ຳຫຼາຍ. ມັນກໍໜາວແລ້ວເນາະ ໃຫ້ມັນເປັນໄຂ້. ຊ່າງເວົ້າແທ້ໆ ເຫັນວ່າກະ ຄົກບໍ່ຮູ້ຈັກໜາວດອກ ຄົກກັບຊາກນະ. ອີຫຍັງຄືກັນນັ້ນແຫຼະ ຖ້າວ່າເປັນກ່ຽວກັບບໍ່ມີຊີວິດເນາະ. ມັນຊິຈັກໜາວບໍ່ລະ? ບໍ່. ແມ່ນບໍ່? ຖືກບໍ່? ຖືກ. ແບບກ່ຽວກັບມັນບໍ່ມີຊີວິດນີ້ ຫາຍໃຈບໍ່ໄດ້ນີ້ ມັນກໍບໍ່ຈັກດອກຄຳວ່າໜາວ. ນັ້ນແຫຼະ. ປຶບ ເຄື່ອງຄົວນີ້ຍ້າຍມາພີ້ເບິດເນາະລະ? ເອົາມາໄວ້ພີ້ບໍ່? ໂດຍ. ແຕ່ເຮັດກິນຍັງເຮັດກິນຢູ່ພຸ້ນ. ເພາະວ່າຢູ່ນີ້ຍັງບໍ່ມີເຮືອນຄົວເດ້. ເອົາໄວ້ເທິງພຸ້ນກ່ອນ. ໂດຍ. ອົດເອົາ ອົດເອົາ ດຽວກໍມີ. ລອຍຄໍໄດ້ນີ້ເດ້ ລອຍຄໍ ລໍຄອຍເດ້ ລໍຄອຍ. ຢາກໄດ້ເຮືອນຄົວ ຢາກໄດ້ຫ້ອງນ້ຳໃຊ້ນີ້ບໍ່? ໂດຍ. ຊິບໍ່ຕ້ອງໄປໃສ່ນັ້ນ ຕອນກາງຄືນນີ້ເຂົ້າປ່າ ໂອ້ຍ ຂ້ອຍຢ້ານຄືນນີ້. ປ່າໃສເຮີ້ຍ? ປ່າພຸ້ນແຫຼະ. ບອກ ນຶກວ່າຂຶ້ນພີ້ ບໍ່ໄດ້ຂຶ້ນພີ້ບໍ່? ບໍ່ ບໍ່ໄດ້ຂຶ້ນ. ຂ້ອຍຢ້ານຂຶ້ນ. ຢ້ານບໍ່ຂຶ້ນນີ້ນະ? ໂດຍ. ຄຳວ່າປວດທ້ອງຍາມກາງຄືນລະຂ້າມໄປທາງຝັ່ງພຸ້ນ. ໂດຍ. ຝັ່ງພຸ້ນຍັງໄຄໆ ຝັ່ງນີ້ຂ້ອຍຢ້ານໝ່ອງນີ້. ມັນເປັນແນວໃດ? ຂ້ອຍຢ້ານຊື່ ໆ. ຢ້ານຊື່ໆ. ໂດຍ. ຢ້ານມັນຫຍັງ? ຢ້ານແທ້. ມັນຊິເປັນຕາຢ້ານແທ້. ປຶບ ເບິ່ງ. ໄດ້ຢູ່ດອກ ນີ້ມັນກໍໄດ້ຢູ່ດອກ. ໄດ້ຢູ່. ນ້ຳໃນນີ້ກໍໄປເອົາພຸ້ນບໍ່ນັ້ນລະ? ໂດຍ. ໄປໃຊ້ພຸ້ນບໍ່ນ້ຳໃນແຕ່ລະເທື່ອນັ້ນນະ? ຂໍນຳປ້າເຮົາ. ຂໍນຳປ້າເຈົ້າຫາ. ໂດຍ. ຖ້າວ່າໄດ້ອັນນ້ຳບາດານເປັນຂອງເຈົ້າຂອງໄຄຢູ່ນີ້ເນາະ. ໂອ້ ຄັນໄດ້ນ້ຳບາດານຊິດີແຫຼະ. ເອົາເນາະ ໃສ່ເຮົາໂຍກເຮົາຫຍັງກໍໂອເຄແຫຼະຫັ້ນນະເນາະ. ອັນນີ້ມີແຕ່ໄປຕັກພຸ້ນ. ທາງນີ້ກໍຊິໄປໃສທາງນີ້? ຕັກນ້ຳ ນ້ຳກິນບໍ່ລະ? ສະບາຍດີເດີ. ໂດຍ ໃສອັນອີນາງເພິ່ນຢູ່ໃສ? ນອນ. ເອົາ ຫຼັບແຫຼະ. ໄປຕັກຢູ່ໃສນ້ຳນັ້ນນະ? ຮະ? ທັງກິນທັງອາບບໍ່? ບໍ່ວ່າ ປູໃໝ່ ຊ່າງວ່າແທ້. ໃຊ່ ມັນບໍ່ນ້ຳຢູ່ໃສເຮີ້ຍນະ? ຮະ? ໝ່ອງດຽວ ຈົບເລີຍ. ນ້ຳໃຊ້ ນ້ຳອາບ ນ້ຳກິນ ຢູ່ໃນໝ່ອງດຽວເລີຍ. ໂດຍ. ບໍ່ວ່າ ເຫັນວ່າກໍໄດ້. ໃຊ້ເບິ່ງ ໄປເບິ່ງກ່ອນໄປ. ໂດຍ ໂອ້ຍ ແປັບໜຶ່ງ ແປັບໜຶ່ງ. ສະບາຍດີເດີ. ໂອເຄ ໄປ ດຽວວ່າໄປເບິ່ງພຸ້ນກ່ອນເດີ. ໂດຍ. ຍັງບໍ່ເຫັນຈັກເທື່ອເລີຍພີ່ນ້ອງເອີຍ ຖ້າແປັບໜຶ່ງ. ທັງກິນທັງໃຊ້ທັງອາບຢູ່ບ່ອນດຽວກັນວ່າຊັ້ນ. ຢ່າລືມຊ່ອຍແມ່ຂ້ອຍຢູ່ນຳເດີ. ຮະ? ຊ່ອຍແນວໃດນະ? ເບິ່ງກ່ອນເປັນແນວໃດ. ອັນນີ້ເປັນນ້ຳໃຊ້ບໍ່? ຮະ? ມັນນ້ຳບໍ່ທຳມະຊາດນີ້ບໍ່ນ້ອງ? ໄປ ບໍ່ແລນີ້ເນາະ ເອົາເບິ່ງນຳກັນເທົ່ານັ້ນ ເອົາລະ ໜິບໄມ້ກ່ອນ. ຄັກແນ່ອີ່ຫຼີຊະນີ້. ໃນເຂົ້ານຳ. ຮະ? ເອົາໄວ້ຈະໜ້ອຍໄມ້ໃນເຂົ້ານຳ. ນ້ຳເຂົ້າໄມ້. ເຈົ້າກໍກັບໜ້າກັບຫຼັງເນາະ. ມັນບໍ່ອອກ. ໂຕນີ້ນີ້ຊິເອົາໄວ້ໃຊ້ບໍ່ ໂຕນີ້ນັ້ນນະ? ໂດຍ. ແຕ່ວ່າເປັນກວດນີ້ຊິໃຫ້ແລ້ວໄປໃສ່ອັນນັ້ນບໍ່? ໂດຍ. ໃສ່ໂຕ່ງເອົາຢູ່ນີ້. ໂດຍ. ເອົ້າເຮີ້ຍ ຈັບສາຍຢາງກັນມາໂລດ. ໃຊ້ໄປເບິ່ງບ້ອງມັນກ່ອນກວ່ານະ. ພຸ້ນ ຢູ່ພຸ້ນ. ໄປຫາຢູ່ພຸ້ນເລີຍບໍ່? ບໍ່ ຢູ່ນີ້ເລີຍເດ້. ໄປເບິ່ງຕົ້ນກຳເນີດມັນກ່ອນກວ່າ. ມັນເຮົາ ເຮີ້ຍ ເນາະ. ຄັນເຮົາໃສ່ມື້ນັ້ນພຸ້ນເດ້. ແມ່ນບໍ່? ໂດຍ. ເຮີ້ຍ ຄັກແທ້ເນາະ. ຊີ້ນຫຍັງອັນນະ? ຊີ້ນໝູບໍ່? ຕຸ້ຍໆຢູ່. ໄປເບິ່ງກ່ອນ. ສະບາຍດີເດີຕູ້ເດີ. ໜາວບໍ່? ເຢັນຈ້ອຍໆເນາະ. ໂອ້ຍ ອາກາດເພິ່ນບໍ່ຕິແຫຼະ. ໃຊ້ຢູ່ໝ່ອງໃດນະ? ນີ້ໝ່ອງ ໃຊ້ເອີຍ ຄືຮົກແທ້? ນີ້ນ້ຳສ້າງ. ເປັນນ້ຳສ້າງບໍ່? ໂດຍ. ນີ້ເທົ່ານີ້ ຕໍ່ໄປພຸ້ນ ນີ້ຕໍ່ໄປ ແຕ່ບ່ອນດຽວກັນ. ໃຊ່ ມັນຄືມີແຕ່ໃບໄມ້ໃບຕອກແທ້ເຮີ້ຍ. ອັນນີ້ ໂດຍ. ເລິກເຕີບບໍ່? ຈັກ ປະມານ 4 ແມັດ 5 ແມັດ. ມັນເປັນບໍ່ມາແຕ່ທາງໃດອັນນີ້? ມີນ້ຳຢູ່ນີ້ເລີຍ. ນ້ຳຢູ່ນີ້ເລີຍ. ມົວ ເຫັນແຫຼະ ເບິ່ງກໍເຫັນ. ໃສ? ນ້ຳ. ໂອ້ ເລິກອີ່ຫຼີພີ່ນ້ອງເອີຍ ບໍ່ຕູນຊູມໄດ້ແຕ່ຊ່ຳນີ້ ມັນມືດ ມັນບໍ່ເຫັນຮຸ່ງ. ອັນນີ້ເອົາໄຫຼປຸ້ມລົງນີ້ບໍ່? ໂດຍ ໂຕນີ້ປຸ້ມໄປພຸ້ນ ໂຕນີ້ປຸ້ມໄດ້ ໄດ້ໃຜໄດ້ມັນ ມີສອງໄດ້. ໄດ້ໃຜໄດ້ມັນ. ໂດຍ. ມີສອງໄດ້ ໃຊ້ຂຶ້ນພຸ້ນແດ່. ໂດຍ. ແລ້ວກໍເອົາຂຶ້ນມາໃຊ້ເຮືອນຫຼັງນີ້ແດ່ ຢູ່ໃນໝ່ອງດຽວເລີຍ. ໂດຍ. ພໍໃຊ້ຢູ່ບໍ່? ບໍ່. ບໍ່ພໍຊ້ຳ. ໂດຍ ບໍ່ພໍ. ກິນກໍຢູ່ໃນນີ້ບໍ່? ໂດຍ. ເອົາ ຫຸ້ຍ ພີ່ນ້ອງເອີຍ ບໍ່ ຖ້າວ່າຊິເຮັດໄວ້ໃຊ້ໄວ້ກິນຈັບເຈືອ ກໍຄືບໍ່ເຮັດໃຫ້ມັນສູງໆແດ່ນີ້. ເຮັດຕໍ່ ບໍ່ໄດ້ແທ້ ຕໍ່ທໍ່ຂຶ້ນມາອີກທ່ອນໜຶ່ງໃຫ້ມັນສູງໆ ໃຫ້ມັນບິດນ້ຳບິດໃບຕອງໃບໄມ້ນີ້. ຈັກ ບໍ່ຮູ້ຄືກັນ. ຕາຍ ຊ່າງເປັນແທ້ພີ່ນ້ອງ. ຜົວຂ້ອຍລະ. ຮະ? ຜົວຂ້ອຍລະ ຜົວຂ້ອຍກັບຫຼານລາວຢູ່ນີ້. ບໍ່? ຂຸດນຳກັນນີ້ເດີ. ພາກັນຂຸດບໍ່ນີ້ນະ? ໂດຍ. ໂຕ ບໍ່ ມັນກໍເປື້ອນໂພດ ເຫັນວ່າກັນເນາະ. ຄຳວ່ານ້ຳໃຊ້ຊື່ກໍໄຄຢູ່ ນ້ຳກິນນ້ຳບາດນີ້ ນ້ຳກິນ ແນ່ຢູ່ໃນນີ້. ບໍ່ ຄຳວ່າເຮັດຕໍ່ທໍ່ຂຶ້ນອີກທໍ່ໜຶ່ງນະ ທໍ່ອັນ 50 ແມັດນະ 50 ເຊັນນະ ອັນທໍ່ຫ້ອງນ້ຳນັ້ນນະ ເອົາຂຶ້ນອີກທໍ່ໜຶ່ງນັ້ນພໍດີ. ໃຫ້ມັນບິດ ໃຫ້ມັນບິດໜ້າດິນຂຶ້ນມາຫັ້ນນະ ໃຫ້ມັນສູງໆແດ່ໜ້ອຍໜຶ່ງ. ແລ້ວກະເວລາຟ້າລົງຝົນຕົກ ຫຼືວ່າໃບໄມ້ໃບຕອກ ຢ່າງໜ້ອຍມັນທໍ່ມັນສູງເດ້. ຊິໄຄກວ່າອ້າຍວ່າ. ອັນນີ້ມັນຕ່ຳ ເວລາຝົນຕົກນີ້ ນ້ຳມັນບໍ່ຊຶມເຂົ້າບໍ່? ບໍ່. ຮະ? ບໍ່ໄດ້ຊຶມຕິ. ບໍ່ ຊຶມກໍຊຶມລົງພື້ນພຸ້ນແຫຼະຕິ. ໂດຍ ໂອ້ຍ ພີ່ນ້ອງເອີຍ ອະນາໄມແຫຼະນີ້. ຮະ? ອະນາໄມ ໄດ້ລົມພັດມັນກໍໄປຄືເກົ່າ. ອະນາໄມຢູ່. ໂດຍ. ແຕ່ວ່າເວລາລົມພັດມາແລ້ວກໍມາຫົກອີກຄືເກົ່າ. ໂດຍ. ໂອ້ຍເນາະ ພີ່ນ້ອງເອີຍ ໂອ້ ລຳໄຍປີນີ້ກໍຈັ່ງແມ່ນລົກຄັກແທ້ໆ ຈັກໜ່ອຍກໍອອກໝາກເດ້ນີ້ ອອກຫຼອກເດ້. ໂອ້ ຢູ່ນີ້ຊັ້ນບໍ່? ໂດຍ. ທັງກິນທັງໃຊ້ທັງອາບ ເຮືອນຫຼັງນີ້ກໍແມ່ນ. ໂດຍ. ແລ້ວກໍມາຫຼັງໃຫຍ່ນີ້ກໍແມ່ນນີ້ເນາະ. ໂດຍ. ນີ້ເນາະ ໄດ້ທໍ່ມັນ ທໍ່ເຂົາຕໍ່ໄປພຸ້ນ. ເອີ ໂອ້ຍ ຈັບຕົ້ມນີ້ຈັ່ງອັນນີ້ເນາະ ມັນຄັກແທ້ນີ້. ໄດ້ເຂົ້າໂປ່ງ ອັນນີ້. ໂດຍ. ເພິ່ນຍົກໄລ່ແລ້ວບໍ່ນີ້ນະ? ໂດຍ. ສາຍແຕກຄົບໆ. ພີ່ ກ່ຽວມາພີ້ນີ້. ໂດຍ. ມາເຂົ້າຫຼັງນີ້ນີ້ເນາະ. ໂດຍ. ເອີ ນີ້ ຊ່ຳວ່າໄດ້ອີກທໍ່ໜຶ່ງນີ້ ຊ່ຳນີ້ ໄປຕໍ່ຂຶ້ນອີກໜ້ອຍໜຶ່ງນີ້ ຊິພໍດີ. ໂດຍ. ຢ່າງໜ້ອຍມັນສູງຫັ້ນນະ ມັນຈັ່ງບໍ່ຕ່ຳປານໃດ. ໂດຍ. ແຮງມີໂຕນີ້ແຮງຄັກເລີຍເນາະ. ແມ່ນ ໂຕຝາປິດນັ້ນນະ. ໂດຍ. ຜ່ານ ນີ້ ໄດ້ໂຕນີ້ນີ້ ໄດ້ເລື່ອງເດ້ນີ້. ອ່ະ ໂອເຄ ຊັ້ນບາດນີ້ ໂອ້ ພີ່ນ້ອງເຫັນແລ້ວ ທັງກິນທັງໃຊ້ທັງອາບ. ຍັງຫຼາຍບໍ່ນ້ຳ? ເອົາຢູ່ນີ້ເລີຍ. ເຈົ້າຕັກກ່ອນ. ເຕັມກ່ອນ. ໃຊ້ຢູ່ໃນນີ້ນີ້ເນາະ. ໂດຍ. ນຶກວ່າກິນ ຊື້ຕ່າງຫາກນະ ບໍ່ແມ່ນເນາະ. ຕາຍພຸ້ນໄປສະບາຍ. ຮະ? ໂອ້ ຫາກແຕ່ວ່າແຮງແທ້ເນາະ. ຕາຍຢູ່. ຫາກແຕ່ວ່າໃຊ້ຫຼາຍໆກໍບໍ່ພໍຄືກັນເດ້ນະເນາະ. ໂດຍ. ເຕັມແລ້ວຈ້ະ. ອ່ະ ພີ່ນ້ອງເອີຍເນາະ ດຽວໃຫ້ທາງນ້ອງເພິ່ນກອກນ້ຳ ຕັກນ້ຳກ່ອນບາດນີ້. ມາ ດຽວໄປຫາທາງອີ່ຫຼ້າເພິ່ນກ່ອນບາດນີ້. ໂອເຄ ເອີ ຕັກນ້ຳກ່ອນ ຕັກນ້ຳກ່ອນເນາະ. ເອີ ຮຶບ ຮຶບ ໃສ່ບໍ່? ເອົ້າ ເອີຍ ໃຈ ໂອ້ ແນ່ໄປໝຸ່ນປາອັນໝ່ອງອັນເອົານ້ຳມື້ກີ້ນີ້ກໍໄດ້ເນາະ. ເອົານ້ຳຢູ່ໃສນະ? ພຸ້ນແຫຼະ ວ່າໄດ້ ບໍ່ດຽວ. ໂອ້ ທັງອາບ ທັງກິນ ທັງໃຊ້ຕ່າງໆນານາ ຢູ່ໃນບໍ່ດຽວ. ກິນກໍແມ່ນຢູ່ຫັ້ນເດ້ ຢູ່ແຄມທາງນະ. ເອົ້າ ບໍ່ໃນຫວ່າງຕົ້ນນັ້ນເດ້ ກໍຊິວ່ານັ້ນນະ. ບໍ່ເຄີຍເຫັນຈັກເທື່ອ. ຫັ້ນ ໂອ້ຍ ຈັກຊິວ່າແນວໃດ ຂ້ອຍກໍໄດ້. ໝ່ອງອາຈານລາວຖ່າຍມື້ນັ້ນເດ້ ໝ່ອງພໍ່ຂ້ອຍແປງນະ. ເວົ້າຄຳວ່າໃສ່ທໍ່ອີກທໍ່ໜຶ່ງໃຫ້ມັນສູງໆແດ່ໄຄຢູ່. ໂດຍ ແຕ່ວ່າມັນພັດຕ່ຳແລ້ວຕິດກັບຂີ້ດິນເດ້ ພັດມັນຢ້ານມັນ ເອົາງ່າຍໆ ມັນກໍເປື້ອນນັ້ນແຫຼະ. ຍາມຝົນ ຍາມຝົນຟ້າລົງຝົນຕົກ ໃບໄມ້ໃບຕອກຫັ້ນນະ ໃຊ້ຢູ່ໃນຫັ້ນກໍແມ່ນນະເນາະ. ກິນທີ່ນັ້ນແຫຼະ ກິນກໍຢູ່ໃນຫັ້ນເລີຍ ຈົນໃຫຍ່ມານີ້. ບໍ່ ຈົນໃຫຍ່. ເອີ ໄປຮຽນຢູ່ບໍ່ມື້ນີ້? ແຈ້ງບໍ່ບາດໃດ? ແຈ້ງຢູ່ບໍ່? ບໍ່ ຄູເພິ່ນບໍ່ໄດ້ຮຽນ. ຮະ? ຄູເພິ່ນພັກກິນງົວ. ຄູພັກກິນງົວ? ຂ້າງົວກິນນີ້? ບໍ່ ຄູພັກກິນງົວ ເພິ່ນຜູກຂວັນຢູ່ບ້ານເຂົາເຈົ້າເດ້. ງານແຕ່ງຊິບໍ່? ບໍ່ແມ່ນ. ເອົ້າ ຄືຫຍັງຊະ? ມັດແຂນຊື່ໆ. ໂອ້ ໂດຍ ເພິ່ນກໍເລີຍຢຸດຊ້ຳມື້ນີ້. ໂດຍ. ອ້າຍ ເນາະ ພີ່ນ້ອງເອີຍ ເອົາ ສ່ອງແລ້ວສ່ອງອີກຢູ່ ມັນແຈ້ງຢູ່ບໍ່ ປານໃດ. ມືດ. ເອີ ມັນມືດ ກໍສ່ຽນມຸມເທົ່ານັ້ນແຫຼະ ພີ່ນ້ອງເພິ່ນລາຍຕາໄດ້ ເຈົ້າບໍ່ຢູ່ພີ້ມາ. ຂ້ອຍວ່າ ເອີ ຂ້ອຍວ່າຊິໄປຢູ່ ໄປ ໄດ້ບໍ່? ໄປກິນນຳເຂົາເຈົ້າ ແຕ່ ໄປກິນ ເພິ່ນໃຫ້ກິນຢູ່ບໍ່? ແມ່ນ ເພິ່ນບອກເຮົາ ເຮົາກໍໄປແຫຼະ. ບໍ່? ເອີ ແຕ່ຈັກເປັນຫຍັງຂ້ອຍກໍບໍ່ໄດ້ໄປ. ບໍ່ເປັນຫຍັງດອກ. ເອົາ ຈັກໜ້ອຍໜຶ່ງບາດນີ້. ນັ່ງໄຫ້ຢູ່ເຮືອນ ຂ້ອຍບໍ່ໄດ້ໄປໃສ. ໃນພຸ້ນແຫຼະ ມັນຈັ່ງແຈ້ງ ນັ່ງຢູ່ນີ້ມັນບໍ່ແຈ້ງ. ເອີ ພີ່ນ້ອງປ້າລຸງເພິ່ນຊິຫຼາຍຕາ. ໂອເຄ ເອົາ ພີ່ນ້ອງເອີຍເນາະ ກະພໍດີແຫຼະ ທັງບ່າວຕູນ ເປັນຫຍັງ ຄືຊ່ອງຄັກແທ້ ຮະ? ຍິ້ມເປີຍໆຢູ່. ລາວຄິດວ່າເອົາກະເປົາມາໃຫ້ລາວອີກນະ. ໂອ້ຍເນາະ ຊິເອົາບໍ່ກະເປົານີ້? ບໍ່ ຈັກຊິໃສ່ຫຍັງ ເງິນກໍບໍ່ມີ. ເງິນກໍບໍ່ມີ. ຊິໃສ່ແມ່ນຫຍັງ? 500 ກໍໃສ່. 500 ກໍບໍ່ມີ. ໃສ່ຫຍັງກໍໃສ່ແຫຼະ. ຊິໃສ່ຫຍັງ? ເອົາ ພໍດີມື້ນີ້ເດີ ທາງລາວບ່າວຊິມາແຈ້ງຂ່າວດີ. ໂດຍ. ຂ່າວດີ ມີທັງຜູ້ໃຫຍ່ໃຈດີເພິ່ນ ມີທັງປ້າໃຫຍ່ໃຈດີຢູ່ຕ່າງປະເທດເດີ. ໂດຍ. ເພິ່ນໄດ້ເຫັນໃນຄລິບນີ້ແຫຼະ ພໍດີທັງເພິ່ນກະໂດນໂຕນທັງອີ່ຫຼ້າເພິ່ນ ກະຢາກໃຫ້ມັນແລ້ວມັນທົ່ວນີ້ແຫຼະພີ່ນ້ອງ. ໂດຍ. ຢາກໃຫ້ມີຫ້ອງນ້ຳ ມີຫ້ອງຄົງຫ້ອງຄົວ ມີໃຊ້ຄືໝູ່ ແຕ່ພໍດີວ່າມັນຍັງຂາດຢູ່ 2 ລ້ານ ເພາະວ່ານຳລຸງເຮີມ 8 ລ້ານ ບໍ່ແມ່ນ ນຳລຸງເຮີມນັ້ນ 5 ລ້ານ ນຳບ່າວຕູນນະ 3 ລ້ານ ລວມກັນເປັນ 8 ແລ້ວບັດນີ້ທາງເອື້ອຍເພິ່ນກໍໄດ້ວ່າຝາກເງິນມາເພີ່ມອີກ 200 ຫຼອນ ແລະ ພໍດີທາງບ່າວຕູນຊິເອົາ 2 ລ້ານນະມາຕື່ມໃສ່ໃຫ້ມັນເປັນ 10 ລ້ານ ໃຫ້ມັນພໍຄ່າສ້າງຫັ້ນນະ. ດຽວທີ່ເຫຼືອແລ້ວບ່າວຕູນຊິຈັດແຈງໃຫ້ທາງເອື້ອຍເພິ່ນອີກເທື່ອໜຶ່ງນະເນາະ. ເອົາ ມີແຕ່ວ່າມື້ນີ້ທາງບ່າວຕູນຊິມາແຈ້ງຂ່າວດີ. ເງິນນີ້ກະມີແຕ່ນີ້ເດີ ປຶ້ຊ່ອງ ເງິນເຕັມກະເປົາເລີຍເນາະ. ເຕັມປະສັງ ເງິນກະເງິນເຈົ້າຫັ້ນແຫຼະ. ວ້າຍ ເອົ້າ ຫຼາຍແທ້. ຈັບເອົາ ຈັກແລ້ວ ນັບເບິ່ງ. ລ້ານ ບໍ່ແມ່ນ 3 ລ້ານເອັດແມ່ນບໍ່? 3 ລ້ານເອັດ ກໍ 4 ລ້ານພຸ້ນແຫຼະ. ບໍ່ ແມ່ນ. ເບິ່ງ ຂ້ອຍຊິແກະ ຮ້ອຍໜຶ່ງມັນນັ້ນເດ້. ນີ້ ແກະຄືເກົ່າ ເຈົ້າຊິໄປນັບແນວໃດ ມັນເພິ່ນແນບໄວ້ຄັກບໍ່ຄັກ. ໂອ້ ຂ້ອຍນັບອັນນີ້ເດ້. ເອົາ ບໍ່ນັບກໍຢ່າ ດຽວມັນຊິເສຍເວລາ. ໂດຍ 4 ລ້ານ ພີ່ນ້ອງເອີຍເນາະ ພໍດີຊິເອົາໄວ້ສົມທົບຄ່າສ້າງແຫຼະ 2 ລ້ານ ໃຫ້ມັນຄົບຊະ. ຄົນຫຼາຍ. ດຽວທີ່ເຫຼືອແລ້ວບ່າວຕູນຊິຊື້ເຂົ້າຊື້ນ້ຳມາໃຫ້. ດຽວຊິເບິ່ງກ່ອນເນາະ. ດີໃຈບໍ່? ພໍແລ້ວ ບາດນີ້ຄ່າສ້າງເຮືອນເຈົ້າເດີ. ໂດຍ. ເອີ ມາ ທາງບ່າວຊິຖືໄວ້. ໂອເຄ ບໍ່ມີ ເບິດແລ້ວ ເບິດແລ້ວ ທາງບ່າວກໍບໍ່ມີ ມີແຕ່ 20 ພັນ ມີແຕ່ 20 ພັນກີບພຸ້ນແຫຼະ ທາງລາວບ່າວກໍໄດ້ເບິດແລ້ວ ແຫ້ງເລີຍ. ເອົາ ກໍມີແຕ່ວ່າຢາກໃຫ້ທາງອີ່ຫຼ້າເດີຫຼ້າເດີ ນົບມືຂອບບຸນຂອບຄຸນ ຂອບອົກຂອບໃຈ ໃຫ້ຄຳອວຍພອນອວຍໄຊທາງແມ່ປ້າໃຫຍ່ໃຈດີເດີ. ໂດຍ. ເພິ່ນກໍເປັນຄົນລາວນີ້ແຫຼະ ເພິ່ນກໍຊົດຊ່ອຍເຈົ້າມາໃນຄັ້ງນີ້ ໃຫ້ເຈົ້າອວຍພອນອວຍໄຊໃຫ້ເພິ່ນນັ້ນລະເອີຍ. ໂດຍ. ເພິ່ນບໍ່ຂໍອອກຊື່ສຽງນາງນາມຢູ່ຕ່າງປະເທດພຸ້ນເດີ. ເອົາ ເວົ້າປານນີ້ແຫຼະ. ເດີ ທາງແມ່ປ້າໃຫຍ່ໃຈດີທີ່ຊົດຊ່ອຍທາງນ້ອງຊາຍ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ລ່ຳໆລວຍໆ ສຸກກາຍສະບາຍໃຈ ແມ່ຈະເຮັດທຸລະກິດການງານໃດໆ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານ ແລະ ການເງິນເດີ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນ ເງິນໄທທີ່ແມ່ປ້າໃຫຍ່ຝາກມາກໍຂໍໃຫ້ກັບຄືນຮ້ອຍເທົ່າພັນເທົ່າເດີ. ຂອບບຸນຂອບຄຸນທາງບ່າວຕູນນຳເດີ ໂດຍ ທີ່ມາເປັນສະພານບຸນໃຫ້ ຄັ້ງນີ້ບໍ່ແມ່ນຄັ້ງນີ້ ຫຼາຍຄັ້ງແລ້ວດອກ. ເຈົ້າ. ໂດຍ ສາທຸ ສາທຸ. ເອົາ ກະດີໃຈນຳທາງບ່າວຕູນກໍໄດ້ ທີ່ມີທາງເອື້ອຍໃຫຍ່ໃຈດີເນາະ ເພິ່ນກະສົ່ງມາສົມທົບກັບຄ່າສ້າງເນາະ ກະຄົບຮຽບຮ້ອຍເນາະ ໃນຈຳນວນ 10 ລ້ານ ຕາມທີ່ທາງລຸງໜວດໄດ້ລົມກັບທາງອ້າຍແດ່ ທີແລກລາວກໍວ່າຂໍນຳ 11 ລ້ານ ແລ້ວບັດນີ້ທາງລຸງໜວດຕໍ່ລົງນຳ ລາວກໍຂໍລົດລົງມາອີກລ້ານໜຶ່ງ ເຫຼືອຢູ່ 10 ລ້ານບາດນີ້ພີ່ນ້ອງເອີຍ. ເອົາເນາະ ກະຂອບອົກຂອບໃຈທາງບ່າວຕູນ ກະຂອບບຸນຂອບຄຸນທາງເອື້ອຍໃຫຍ່ໃຈດີເນາະ ທີ່ເພິ່ນສົມທົບກັນຊ່ອຍກັນເຂົ້າມາໃນຄັ້ງນີ້ ກໍຂໍໃຫ້ຢູ່ດີມີແຮງເດີ ປາດຖະໜາສິ່ງໃດ ຂໍໃຫ້ສົມຄຳມຸ່ງໝັ້ນປາດຖະໜາ ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານນັ້ນໆ ຕະຫຼອດປີ ແລະ ຕະຫຼອດໄປ. ເອື້ອຍໃຫ້ມາສ່ຳໃດ ຂໍໃຫ້ກັບຄືນໄປຫາສູ່ທາງຄອບຄົວຂອງເອື້ອຍຮ້ອຍເທົ່າພັນເທົ່າເດີ. ບໍ່ວ່າຊິຂຶ້ນເໜືອລ່ອງໃຕ້ ໄປໃສມາໃສກໍຂໍມີແຕ່ຄົນຮັກຄົນແພງ ໄປມາໃສກໍຂໍໃຫ້ເດີນທາງປອດໄພເນາະ ໃຫ້ອາຍຸໝັ້ນຂວັນຍືນ ໃຫ້ລ່ຳໆລວຍໆເດີ ສາທຸ. ໄປ ບາດນີ້ທາງລາວບ່າວຊິໄປວຽກຕໍ່ໄດ້ບາດນີ້ເດີ. ໂດຍ. ຂອບອົກຂອບໃຈຫຼາຍໆ ໂດຍ ຢູ່ດີມີແຮງ ມີແຕ່ວ່າຊ່າງເພິ່ນມາພ້ອມແລ້ວກໍແມ່ນຈວດໂລດບາດນີ້ເດີ. ໂດຍ. ດີໃຈນຳພີ່ນ້ອງເອີຍ. ເອົາ ຂອບອົກຂອບໃຈຫຼາຍໆ ທັງບ່າວໄລເນາະ. ໂດຍ ຢູ່ດີມີແຮງ ດີເດີ. ໂດຍ ຫຼໍ່ອີ່ຫຼີເນາະເຮີ້ຍເນາະ. ບໍ່ມີແລ້ວບໍ່ຄ່າຍ້ອງນະ? ຮະ? ຂ້ອຍມີແຕ່ຂໍນຳເຈົ້າແຫຼະ ເຫັນຈົກອອກມາ 6 ລ້ານ 4 ລ້ານ. ໂອ້ຍ 4 ລ້ານກໍເປັນຂອງອີ່ຫຼ້າເພິ່ນ. ແມ່ນ. ເອົາ ພໍດີແລ້ວບາດນີ້ ທາງລຸງໜວດກໍຂຶ້ນມາຮອດຊ່ວງຄ່ຳໆແລງໆ ກໍພໍດີລົມກັບອັນທາງລຸງໜວດກ່ອນຈັກໜ້ອຍໜຶ່ງເນາະລຸງເນາະ. ສຳບາຍດີເດີລຸງເດີ. ໂດຍ ເອົາ ກໍພໍດີເຈົ້າໄດ້ລົມກັບອັນທາງອັນຊ່າງແດ່ເພິ່ນຕາມຊ່ຳທີ່ລາວເວົ້າສູ່ຂ້ອຍຟັງນັ້ນບໍ່? ໂດຍ ແມ່ນ. ທີແລກລາວເວົ້າວ່າ 11 ລ້ານບໍ່? ໂດຍ. ແລ້ວເຈົ້າຕໍ່ລາວລົງ ຕໍ່ລົງ ເຫຼືອຢູ່ 10 ລ້ານບັດນີ້. ລຸງໜວດກໍຕອນແລກກໍຊິຕໍ່ລົງໄປ 9 ລ້ານ ແຕ່ວ່າພໍດີເວົ້າທາງຫຼັງໄມເພິ່ນແລ້ວ ເພິ່ນວ່າຕາມຫັ້ນເພິ່ນກໍບໍ່ໄຫວ ເພິ່ນວ່າເນາະ. ກໍລຸງໜວດກໍເລີຍເຫັນໃຈເພິ່ນ. ໂດຍ. ແຕ່ວ່າເພິ່ນວ່າ 9 ລ້ານນີ້ອ້າຍກໍບໍ່ຢາກສູ້ບໍ່ປານໃດ ເພິ່ນວ່າ ເພາະວ່າມັນກໍສົມຄວນຢູ່ ເພິ່ນວ່າເນາະ ເພາະທັງຫ້ອງນ້ຳ ແລ້ວເຮືອນຄົວ ເພິ່ນວ່າຊັ້ນ. ກໍ່ ແມ່ນ ໂບກເນາະ. ໂດຍ. ມັນກໍຫຼາຍຢູ່ ເພາະເທພື້ນເທຫຍັງພ້ອມເດ້. ແມ່ນ ຄືເວົ້າງ່າຍ ລຸງໜວດກໍແຈ້ງບອກເພິ່ນວ່າ ຄືພ້ອມຢູ່ພ້ອມໃຊ້ງານເລີຍລະ. ອໍ. ຄືແບບຮຽບຮ້ອຍ ພ້ອມໃຊ້ງານ ແບບເຮົາບໍ່ຕ້ອງມາ ເຮັດທີລະນິດທີລະໜ້ອຍເນາະ. ແມ່ນ. ເອົາໄປທີດຽວມັນຈົບເລີຍ. ໂດຍ. 10 ລ້ານພ້ອມໃຊ້ງານເລີຍ. ໂດຍ. ທຸກຢ່າງວ່າຊັ້ນຊະເນາະ. ທຸກຢ່າງພ້ອມ ເອົາຍໍຄົກມາໃສ່ໂລດ. ເອີ ພ້ອມນັ່ງເລີຍ. ໂດຍ. ໂອເຄ ຄຳວ່ານະ ເອົາຈັ່ງຊັ້ນແຫຼະ ແຈ້ງໃຫ້ທາງລຸງໜວດຮູ້ນຳ ກະພໍດີ ພໍແລ້ວເດີ ຄ່າຊ່າງນະ ຄົບແລ້ວ ໄດ້ແລ້ວລຸງໜວດເດ້. ເພາະວ່ານຳລຸງເຮີມມີຢູ່ 5 ລ້ານລາວວ່າ ນຳຂ້ອຍກໍມີຢູ່ບາດນີ້ເນາະ ຄົບແລ້ວບາດນີ້. ຖືວ່າເລື່ອງຊ່າງນີ້ເບິດບັນຫາເນາະ. ເບິດບັນຫາໃນລາຄາຄ່າຊ່າງ ແຕ່ວ່າອຸປະກອນ ໂດຍ. ໂອເຄຢູ່ແລ້ວວ່າທາງເຈົ້າ? ກະຊິຍັງຊື້ໄປທີລະຢ່າງທີລະຢ່າງກ່ອນ ຈົນກວ່າເງິນຊິເບິດ ຊິພໍຫຼືຊິບໍ່ພໍກໍໄດ້. ຫາກແຕ່ວ່າພວກໄມ້ ສັງກະສີ ເດັກນີ້ຍັງຢູ່ເນາະ. ຍັງ. ພວກບານປະຕອກປະຕູຍັງເນາະ ວົງກອບວົງກົບເນາະ. ຫາກແຕ່ວ່າທາງລຸງຊິຂໍຮັບໃນສ່ວນນີ້ເນາະ. ໂດຍ. ຊິຄ່ອຍ ຊິເອົາມາ. ໂດຍ ຄ່ອຍທະຍອຍຊ່ວຍມາ ແຕ່ວ່າສົມມຸດວ່າມັນບໍ່ພໍເນາະ ເງິນລຸງໜວດງົບເບິດແລ້ວ ແລ້ວກະຕົວນີ້ກະຈຶ່ງວ່າອີກທີໜຶ່ງ. ເພາະວ່າແຕ່ລະຢ່າງກະ ເພາະມັນກໍຍັງຂາດຫຼາຍເດ້. ໄລ່ມາຕັ້ງແຕ່ອານຸຊິງເນາະ. ແມ່ນ. ພາເຊລາ ແລ້ວກະໄມ້ 48 ເຮົາກໍຍັງບໍ່ທັນໄດ້ເດ້. ແຕ່ວ່າຍັງບໍ່ໄດ້ຄຳນວນເນາະ ຕ້ອງໃຫ້ຊ່າງເພິ່ນຄຳນວນວ່າໄດ້ຈັກເຊັນຕົວນີ້. ໂດຍ. ແຕ່ວ່າໄມ້ໂຕທີ່ຊິຍົວກັບຂາວນີ້ ຊ່າງເພິ່ນວ່າ 12 ເຊັນ. ອໍ. ໄລ່ແລ້ວ ແຕ່ທີນີ້ລະໄມ້ລະ ທາງເວົ້າຄົງເພິ່ນວ່າມີຢູ່ 10 ເຊັນ. ແນ່ ເຮົາກໍຊື້ເພີ່ມນິດໆໜ້ອຍໆກໍໂອເຄແລ້ວ. ແມ່ນ. ປະມານນັ້ນນະ. ກໍເລື່ອງໂຖສ້ວມເນາະ ກໍລຸງໜວດກໍເລີຍວ່າ ຖາມທາງນ້ອງໄຊເພິ່ນວ່າມີແລ້ວປະມານ ແນ່ ກໍລົດຂອງລັດເພິ່ນ ທີ່ວ່າເພິ່ນມາແຈກຫັ້ນບໍ່? ໂດຍ. ໂອ້ ນີ້ເຮົາກໍລົດຄ່າໃຊ້ຈ່າຍລົງອີກ. ແມ່ນ ເລີຍຄິດວ່າເອົາຕົວນີ້ເຮົາຕັດອອກໄປເລີຍເນາະ. ສ່ວນທີ່ວ່າກໍຍັງແຕ່ພວກເປັນເຫຼັກ ເປັນພວກ UPC ພວກໄມ້ເນາະ. ເວົ້າງ່າຍເປັນອຸປະກອນສ່ວນທີ່ວ່າ ແຕ່ວ່າບາງຢ່າງຕົວທີ່ວ່າຕົວລຸງໜວດຄຳນວນບໍ່ໄດ້ ລຸງໜວດກໍຍັງເວົ້າບໍ່ໄດ້ເນາະ ວ່າຊິຕ້ອງໃຊ້ເທົ່າໃດ ຕ້ອງຖາມຊ່າງເພິ່ນ. ໂອເຄ ໂອເຄຊັ້ນເນາະ ມີແຕ່ວ່າພຸ້ນລະ ຖ້າໃຫ້ເພິ່ນເຮັດແລ້ວຫ້ອງນ້ຳເຮືອນນ້ອງປູນາ. ຫາກເຈົ້າເຂົ້າໄປຫາເພິ່ນໄດ້ບໍ່? ແວະແລ້ວມື້ວານນີ້. ອໍ ຂ້ອຍແວະຖາມລາວ ຂ້ອຍກໍເລີຍວ່າ ຖ້າຈັ່ງຊັ້ນແຫຼະ ແລ້ວນີ້ແຫຼະ ລາວຊິຂໍເວລາ 2 ມື້ ຊິໄປກົນມັນ ແລ້ວຊິມາເຮັດນີ້ ລາວວ່າແນວນີ້. ອໍ ເອີ ຫັ້ນນະ ດີເນາະ ກໍຊິວ່ານັ້ນນະ ຊິໄວໄປອີກຈັ່ງ. ແມ່ນ ເອົາ ກໍຖ້າເບິ່ງນຳກັນພີ່ນ້ອງເນາະ. ນີ້ແຫຼະ ກໍຈັ່ງວ່າພີ່ນ້ອງເພິ່ນກໍວ່າ ອ້າວ ຈັ່ງແມ່ນບໍ່ມີໝ່ອງໄປແລ້ວບໍ່ ປະຕູນເອີຍ ບໍ່ແມ່ນພີ່ນ້ອງເອີຍ. ກະເຮົາກໍໄປ ແລ້ວກະເຮົາກໍແວະມາ ເຮົາກໍຊິໄປປະທີມງານກໍບໍ່ໄດ້ພີ່ນ້ອງເນາະ ເພາະວ່າຜູ້ ໂດນຄືກັນ ເພາະວ່າຜູ້ໃຫຍ່ເພິ່ນໃຫ້ເຮົາເປັນສະພານບຸນນີ້ແລ້ວ ເຮົາກໍຕ້ອງດຳເນີນການໃຫ້ມັນເສັດໃຫ້ມັນສິ້ນເນາະ ໃຫ້ມັນແລ້ວທົ່ວບູລີແລ້ວ ກໍຈັ່ງຄ່ອຍວ່າກັນເນາະ. ໂດຍ ຖ້າວ່າກັບອີກຢ່າງ ເຮົາມີງານຮັບຜິດຊອບເນາະພີ່ນ້ອງ ເຮົາກໍຕ້ອງໄດ້ເຂົ້າ ໂດຍ ຫັ້ນນະພີ່ນ້ອງ. ຂໍໂທດຂໍອະໄພນຳພີ່ນ້ອງ ໂດຍ ພີ່ນ້ອງ FC ເນາະ. ເຈົ້າ ທີ່ວ່າຄົນໃດທີ່ເພິ່ນທີ່ຊົມມາກໍບໍ່ວ່າເນາະ ບໍ່ເປັນຫຍັງດອກ ກໍພໍເຂົ້າໃຈພີ່ນ້ອງເອີຍເນາະ. ໂອເຄຫຼາຍໆ ພາສາລຸງໜວດເນາະ. ເລື່ອງຄ່າສ້າງຈຳນວນ 10 ລ້ານນີ້ໂອເຄແມ່ນບໍ່? ຮຽບຮ້ອຍແລ້ວ ອໍ ຄົບແລ້ວລຸງໜວດເດ້. ລຸງໜວດກໍເລີຍ ຕອນທີ່ນັ້ນຖາມ ລັງເລຢູ່ວ່າຕິ ກໍລັງເລ ລັງເລໝ່ອງທີ່ວ່າ ມັນບໍ່ພໍບໍ່? ໜຶ່ງມາບໍ່ພໍ ແລ້ວກໍສອງມາຢ້ານວ່າທັງບ່າວຕູນກັບລຸງເຫີບເພິ່ນຊິແພງໄປບໍ່ ແລ້ວຈັ່ງຊັ້ນຈັ່ງຊີ້ນະ. ເວົ້າງ່າຍເນາະ ລຸງໜວດກໍ ໂດຍ ຄືຕອນທີ່ເວົ້າ ເພິ່ນເວົ້າຫຼັງໄມແຫຼະ ໄດ້ເວົ້າກັບເພິ່ນກັນແລ້ວ. ກໍບໍ່ຕິແຫຼະ ເພາະວ່າມັນກໍບໍ່ເຖິງກັບແພງດອກພີ່ນ້ອງເນາະ ມັນກໍເຫັນໃຈເພິ່ນໃຈໂຕຫັ້ນແຫຼະ. ຖ້າວ່າເຮົາຊິກົດລົງໃນລາຄາຕ່ຳ 8 ລ້ານ 9 ລ້ານນີ້ກໍ ມັນກໍຊິໂພດຫັ້ນນະ. ໂດຍ ເພິ່ນກໍ ເພາະວ່າ ເພາະວ່າຄືຢູ່ໃນ 10 ລ້ານ ຄືເຮົາພ້ອມເອົາຄົກມາຕັ້ງເນາະ. ແມ່ນ ຕັ້ງເຮັດກິນເລີຍ ທັງເທພື້ນ ທັງກໍ່ ທັງໂບກ ຕິດບານປະຕອກປະຕູ ນູ່ນນີ້ນັ້ນ ຄົບເບິດເລີຍ ທຸກຢ່າງ. ເຮົາແຄ່ວ່າຖ້າລໍເອົາຄົກມາຕັ້ງຄືລຸງໜວດວ່ານັ້ນແຫຼະ ແຄ່ນັ້ນແຫຼະພີ່ນ້ອງເອີຍ. ກັບອີກຢ່າງທີ່ວ່າລຸງໜວດເລືອກຊ່າງເລ ເພາະວ່າຫຍັງ ໜຶ່ງ ສີໄມ້ລາຍມືເພິ່ນເນາະ. ແມ່ນ ເຫັນມາແລ້ວ ຫຼາຍຜູ້ຫຼາຍຄົນກໍຮູ້ຈັກກັນດີເນາະວ່າ ໂດຍ ກໍໂອເຄຫັ້ນນະ. ກໍຍັງບໍ່ມີໝ່ອງຕິເນາະ. ແມ່ນ ສອງມາກໍຄືເວົ້າກັນງ່າຍ. ແມ່ນ ເວົ້າ ຖ້າເຮົາຊິໄປຫາຊ່າງອື່ນ ເຮົາກໍຍັງບໍ່ຮູ້ວ່າເພິ່ນຊິເປັນແນວໃດ ຍາກອີກ ຍາກອີກ. ນີ້ແຫຼະ ມັນຂະມັງຢູ່ໝ່ອງນີ້ແຫຼະ ແມ່ນ ເຮົາບໍ່ເຫັນເດ້ ກໍແມ່ນເນາະ. ອັນນີ້ຢ່າງໜ້ອຍເຮົາກໍໝ່ອງນີ້ເນາະອ້າຍເນາະ ຈັ່ງຊັ້ນຈັ່ງຊີ້ ເຮົາກໍຍັງບວກກັນໄດ້. ແມ່ນ ຕິຊົມໄດ້ ຢ່າງທີ່ອ້າຍເພິ່ນໄດ້ເວົ້າຫັ້ນແຫຼະ. ແມ່ນ ເພາະວ່າໝ່ອງໃດທີ່ມັນບໍ່ຄັກບໍ່ແນ່ ເຮົາກໍບອກເພິ່ນວ່າເພິ່ນກໍຊິປັບປຸງໃຫ້ເນາະ. ແມ່ນ ແມ່ນ ທີ່ວ່າບໍ່ແໜ້ນບໍ່ນຳຈັ່ງຊັ້ນຈັ່ງຊີ້ນະ ເຮົາສາມາດຕິໄດ້. ແມ່ນ ນັ້ນກໍແນວມັນແຫຼະໂຕນີ້ ເຮົາກໍຕ້ອງຕິແຫຼະ ຜູ້ເຮົາເສຍເງິນ. ໂດຍ ຈຸດໃດທີ່ມັນບໍ່ງາມ ຈຸດໃດທີ່ມັນບໍ່ຄັກ ເຮົາກໍຕ້ອງບອກໃນຍາມເຮັດ. ແມ່ນ ຖ້າວ່າເຮັດແລ້ວນີ້ແກ້ມັນຍາກເດ້ບາດນີ້. ໂດຍ ໂອ້ ຫັ້ນນະ ສົມມຸດວ່າຢູ່ກາງຊີ້ເນາະ ມັນບໍ່ຖືກ ແຕ່ວ່າຄືບອກມັນກໍຍາກອີກ ພໍເຂົ້າໃຈຢູ່ພີ່ນ້ອງເອີຍເນາະ. ເອົາ ຂອບອົກຂອບໃຈທັງລຸງຫຼາຍໆເດີ. ໂດຍ ຢູ່ດີມີແຮງເນາະ ຫາກໍຂຶ້ນມາຮອດທັງລຸງໜວດກໍໄດ້ພີ່ນ້ອງເນາະ. ເອົາ ທາງບ່າວຕູນກໍຊິໄດ້ລ່ຳລາກ່ອນພີ່ນ້ອງເອີຍ ກໍຕ້ອງຂໍຂອບບຸນຂອບຄຸນເນາະ ຂອບອົກຂອບໃຈທັງພໍ່ແມ່ພີ່ນ້ອງ FC ແລະ ຜູ້ໃຫຍ່ໃຈດີທຸກທ່ານເນາະ ທີ່ເຂົ້າມາຊົດຊ່ອຍໃນຄັ້ງນີ້ ກໍຂໍໃຫ້ມີແຕ່ຄວາມສຸກກາຍສະບາຍໃຈເດີພີ່ນ້ອງເດີເນາະ. ສຳລັບຄລິບນີ້ບ່າວຕູນໄປກ່ອນພີ່ນ້ອງເອີຍ ສະບາຍດີ.